ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຢູ່ໃນທ່າມກາງບັນຍາກາດຂອງການຊົມເຊີຍຜົນສຳເລັດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ຊຶ່ງການເລືອກຕັ້ງໃນຄັ້ງນີ້ແມ່ນດຳເນີນໄປດ້ວຍຜົນສຳເລັດຢ່າງຈົບງາມ. ປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດທີ່ມີອາຍຸ 18 ປີຂຶ້ນໄປ ໄດ້ອອກໄປໃຊ້ສິດປະຊາທິປະໄຕຂອງຕົນຢ່າງເປັນຂະບວນຟົດຟື້ນ, ເຮັດໃຫ້ການເລືອກຕັ້ງໃນຄັ້ງນີ້ປະສົບຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ພ້ອມດຽວກັນນີ້ ກໍຍັງຢູ່ໃນໄລຍະຂອງການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການກວ້າງຂວາງ. ໄປພ້ອມກັບສະຫະພັນແມ່ຍິງລາວທຸກທ່ານ ກໍພວມຈັດຕັ້ງປະຕິບັດເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານໂຄງການຂອງຕົນ ໃຫ້ແທດເໝາະສອດຄ່ອງກັບແຕ່ລະຂົງເຂດ. ໄປພ້ອມກັບການຈັດຕັ້ງປະຕິບັດວາລະແຫ່ງຊາດທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ພ້ອມນີ້, ຫຼາຍພາກສ່ວນກໍພວມສ້າງຂະບວນການຕ້ອນຮັບວັນແມ່ຍິງສາກົນຄົບຮອບ 116 ປີ, ຊຶ່ງປີນີ້ສູນກາງສະຫະພັນແມ່ຍິງລາວຈະໄດ້ຈັດຫຼາກຫຼາຍກິດຈະກຳ ເປັນຕົ້ນ ການສຳມະນາໃນຫົວຂໍ້ສຳຄັນຕ່າງໆ, ການວາງສະແດງຜະລິດຕະພັນລາວ, ການລະດົມວັດຖຸປັດໄຈເພື່ອຊ່ວຍເຫຼືອແນວໜ້າ ແລະ ກິດຈະກຳອື່ນໆ ເພື່ອສະເຫຼີມສະຫຼອງວັນສຳຄັນດັ່ງກ່າວຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການຟົດຟື້ນ. ທ່ານຜູ້ຊົມ, ລຳດັບຕໍ່ໄປຈະໃຫ້ທ່ານໄດ້ຮັບຊົມຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ ເປັນຕົ້ນ ທ່ານປະທານສູນກາງສະຫະພັນແມ່ຍິງລາວ ລົງເຄື່ອນໄຫວວຽກງານທີ່ແຂວງໄຊຍະບູລີ. ກອງປະຊຸມເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ທີ່ແຂວງໄຊຍະບູລີ. ກອງປະຊຸມຜ່ານປຶ້ມຄູ່ມືແນະນຳການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ປີ 2026 ຫາ 2030. ຕໍ່ໄປເຊີນທ່ານຮັບຊົມໄດ້ຕາມລຳດັບ. ວັນທີ 11 ກຸມພາ 2026, ທ່ານນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຄະນະກຳມະການເລືອກຕັ້ງລະດັບຊາດ, ອະນຸກຳມະການໂຄສະນາ ແລະ ປຸກລະດົມຂະບວນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ພ້ອມດ້ວຍຄະນະ ໄດ້ລົງເຮັດວຽກຮ່ວມກັບຄະນະກຳມະການເລືອກຕັ້ງແຂວງໄຊຍະບູລີ, ໂດຍການຕ້ອນຮັບຂອງທ່ານ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນແຂວງໄຊຍະບູລີ. ໂອກາດນີ້ ທ່ານ ເພັງນິລັນ ພັນຄຳເພັງ ໄດ້ລາຍງານການຈັດຕັ້ງປະຕິບັດການກະກຽມວຽກງານຮອບດ້ານຂອງຄະນະກຳມະການເລືອກຕັ້ງແຂວງໄຊຍະບູລີ ໂດຍປະຕິບັດຕາມມະຕິກົມການເມືອງສູນກາງພັກ ສະບັບເລກທີ 26/ກມສພ ລົງວັນທີ 12 ກັນຍາ 2025 ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ບັນດານິຕິກຳຂອງຄະນະກຳມະການເລືອກຕັ້ງລະດັບຊາດທີ່ກ່ຽວຂ້ອງ ເປັນຕົ້ນ ແຜນງານ, ມະຕິ, ແຈ້ງການ, ຄຳແນະນຳ ແລະ ນິຕິກຳອື່ນໆ ເຂົ້າສູ່ວຽກງານເລືອກຕັ້ງຂອງແຂວງໄຊຍະບູລີ, ເຊິ່ງໄດ້ມີຜົນສຳເລັດຫຼາຍດ້ານ, ພ້ອມທັງຍົກໃຫ້ເຫັນຂໍ້ສະດວກ, ຂໍ້ຫຍຸ້ງຍາກໃນໄລຍະຜ່ານມາ ແລະ ການສືບຕໍ່ຈັດຕັ້ງປະຕິບັດໃນຕໍ່ໜ້າ ເພື່ອໃຫ້ສຳເລັດກ່ອນການເລືອກຕັ້ງ. ຈາກນັ້ນ, ທ່ານນາງ ອາລີ ວົງນໍບຸນທຳ ພ້ອມດ້ວຍຄະນະ ໄດ້ລົງຕິດຕາມການເຄື່ອນໄຫວໂຄສະນາຫາສຽງຂອງຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ເຂດເລືອກຕັ້ງທີ 7 ແຂວງໄຊຍະບູລີ ທີ່ຫ້ອງການປົກຄອງເມືອງພຽງ ແຂວງໄຊຍະບູລີ, ໂດຍການຕ້ອນຮັບຂອງທ່ານ ຄຳພັນ ຄຳພູບົວ ປະທານຄະນະກຳມະການປົກຄອງເມືອງພຽງ ພ້ອມດ້ວຍຄະນະ. ເຂົ້າຮ່ວມມີທ່ານນາງ ຄຳຜິວ ພັນທະວົງ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຮອງຫົວໜ້າອະນຸໂຄສະນາ ແລະ ຍ້ອງຍໍຂະບວນການຂັ້ນແຂວງ, ມີພະນັກງານຈາກບັນດາຫ້ອງການອ້ອມຂ້າງເມືອງ, ທະຫານ, ຕຳຫຼວດ ເຂົ້າຮ່ວມຢ່າງພ້ອມພຽງ. ການລົງເຄື່ອນໄຫວສະເໜີຕົວ ແລະ ໂຄສະນາຫາສຽງຄັ້ງນີ້ ແມ່ນເພື່ອເປັນການສືບຕໍ່ປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ ໃຫ້ມີລັກສະນະຕໍ່ເນື່ອງ ເພື່ອປະກອບສ່ວນເຂົ້າໃນພາລະກິດປ່ຽນແປງໃໝ່ຂອງພັກ ຢູ່ໃນໄລຍະການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນເຂັ້ມແຂງຂຶ້ນເລື້ອຍໆ. ການລົງມາໂຄສະນາຫາສຽງຂອງຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຄັ້ງນີ້ ແມ່ນເປັນເຫດການການເມືອງ, ເຫດການປະຫວັດສາດທີ່ສຳຄັນທີ່ສຸດຂອງລະບອບປະຊາທິປະໄຕ, ເພື່ອໃຫ້ມວນຊົນ ກໍຄືປະຊາຊົນລາວບັນດາເຜົ່າທີ່ມີອາຍຸ 18 ປີຂຶ້ນໄປ ໄດ້ມີໂອກາດໃຊ້ສິດເລືອກເອົາຜູ້ແທນຂອງຕົນ ໄປດຳລົງຕຳແໜ່ງຢູ່ໃນສະພາ, ເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ, ເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດ, ມີມາດຖານເງື່ອນໄຂຄົບຖ້ວນຢ່າງແທ້ຈິງ. ຄະນະຜູ້ສະໝັກສະມາຊິກສະພາແຫ່ງຊາດທີ່ລົງໃນຄັ້ງນີ້ນຳໂດຍ ທ່ານ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສະມາຊິກສະພາປະຊາຊົນແຂວງໄຊຍະບູລີ, ພ້ອມດ້ວຍບັນດາທ່ານຜູ້ສະໝັກອີກ 12 ທ່ານ, ຊຶ່ງເຂດເລືອກຕັ້ງແຂວງໄຊຍະບູລີ ມີຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ທັງໝົດ 13 ທ່ານ, ຍິງສີ່ທ່ານ, ໃນນີ້ໃຫ້ເລືອກເອົາເກົ້າທ່ານ ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ລົງສະໝັກເລືອກຕັ້ງຢູ່ເມືອງພຽງອີກເຈັດທ່ານ, ຍິງສາມທ່ານ, ຊຶ່ງແຕ່ລະທ່ານໄດ້ສະເໜີປະຫວັດໂດຍຫຍໍ້ກ່ຽວກັບການເຄື່ອນໄຫວ ແລະ ໜ້າທີ່ຄວາມຮັບຜິດຊອບໃນແຕ່ລະໄລຍະ ແລະ ຄວາມມຸ່ງຫວັງ, ຄວາມຄິດຂອງຕົນເອງ ທີ່ຈະນຳພາສ້າງສາພັດທະນາປະເທດຊາດໃນຕໍ່ໜ້າ ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ນຳໄປພິຈາລະນາ, ກຽມພ້ອມໃຊ້ສິດຂອງຕົນ, ປ່ອນບັດຄັດເລືອກເອົາບຸກຄົນທີ່ມີມາດຖານ ແລະ ເງື່ອນໄຂກວ່າໝູ່ ແລະ ສາມາດເປັນຕົວແທນຂອງປະຊາຊົນບັນດາເຜົ່າ ໃນການປົກປ້ອງສິດຜົນປະໂຫຍດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນຢ່າງແທ້ຈິງ. ໃນມື້ດຽວກັນ, ທ່ານນາງ ອາລີ ວົງນໍບຸນທຳ ຍັງໄດ້ລົງຕິດຕາມການເຄື່ອນໄຫວໂຄສະນາຫາສຽງຂອງຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ໂຮງຮຽນ ມສ ນາຕານ ເມືອງພຽງ ແຂວງໄຊຍະບູລີ. ເຂົ້າຮ່ວມມີທ່ານນາງ ຄຳຜິວ ພັນທະວົງ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຮອງຫົວໜ້າອະນຸໂຄສະນາ ແລະ ຍ້ອງຍໍຂະບວນການຂັ້ນແຂວງ, ມີຄູອາຈານ, ນັກຮຽນ ແລະ ພໍ່ແມ່ປະຊາຊົນພາຍໃນ 12 ບ້ານຂອງກຸ່ມນາຊິງເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໄດ້ຈັດຂຶ້ນໃນວັນທີ 12 ກຸມພາ 2026 ທີ່ແຂວງໄຊຍະບູລີ, ໂດຍການເປັນປະທານຂອງທ່ານນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີທ່ານນາງ ບົວຈັນ ພັນທະວົງ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ, ພ້ອມດ້ວຍຄະນະບໍລິຫານງານສະຫະພັນແມ່ຍິງແຂວງ, ຄະນະສະຫະພັນແມ່ຍິງເມືອງ, ແຂກຖືກເຊີນຈາກພະແນກການກົມກອງອ້ອມຂ້າງເຂົ້າຮ່ວມ 300 ກວ່າຄົນ. ໃນພິທີ, ທ່ານນາງ ບົວຈັນ ພັນທະວົງ ໄດ້ລາຍງານໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານຂອງສະຫະພັນແມ່ຍິງແຂວງໄຊຍະບູລີໃນໄລຍະຜ່ານມາ ທີ່ຍົກໃຫ້ເຫັນຜົນສຳເລັດທີ່ສາມາດເຮັດໄດ້, ສິ່ງທ້າທາຍ ແລະ ທິດທາງແຜນການໃນການພັດທະນາວຽກງານແມ່ຍິງແຂວງໃນຕໍ່ໜ້າ. ຈາກນັ້ນ, ທ່ານນາງ ອາລີ ວົງນໍບຸນທຳ ກໍໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ເຊິ່ງໄດ້ຮັບຮອງເອົາເນື້ອໃນສຳຄັນ ແລະ ບັນດາເອກະສານຕ່າງໆທີ່ສຳຄັນ ເປັນຕົ້ນ ຮັບຮອງເອົາລາຍງານການເມືອງທັງສອງພາກ, ພ້ອມທັງກຳນົດທິດທາງຄາດໝາຍສູ້ຊົນ 5 ປີ 2026 ຫາ 2030, ຮັບຮອງເອົາວິໄສທັດຮອດປີ 2035, ແຜນພັດທະນາແມ່ຍິງລາວ 5 ປີ 2026 ຫາ 2030 ເຊິ່ງມີເກົ້າເປົ້າໝາຍ, 31 ແຜນວຽກຈຸດສຸມ ແລະ 144 ວຽກຈຸດສຸມ, ຮັບຮອງເອົາກົດລະບຽບຂອງສະຫະພັນແມ່ຍິງລາວສະໄໝທີ 9, ຮັບຮອງເອົາຄຳຂວັນ ແລະ ຂໍ້ແຂ່ງຂັນຂອງສະຫະພັນແມ່ຍິງລາວສະໄໝທີ 9, ສືບຕໍ່ຮັກສາ ແລະ ປະຕິບັດຄຳຂວັນ ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ ແລະ ຂໍ້ແຂ່ງຂັນສາມດີ ຄື ພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວດີ. ພ້ອມດຽວກັນນີ້, ທ່ານຍັງໄດ້ກ່າວຕື່ມອີກວ່າ ສະຫະພັນແມ່ຍິງລາວພວກເຮົາຕ້ອງໄດ້ເອົາໃຈໃສ່ປະຕິບັດວຽກງານຈຸດສຸມ ເປັນຕົ້ນ ການເສີມຂະຫຍາຍບົດບາດຂອງອົງການຈັດຕັ້ງມະຫາຊົນ ກໍຄືສະຫະພັນແມ່ຍິງລາວ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຍົກສູງຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຮູ້ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳອັນດີງາມຂອງຊາດ ແລະ ຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສ້າງຄວາມສີວິໄລທາງດ້ານວັດຖຸໄປຄຽງຄູ່ກັບຄວາມສີວິໄລທາງດ້ານຈິດໃຈ ແລະ ຜະລິດສິນຄ້າທີ່ເປັນເອກະລັກ ໃຫ້ມີຄວາມຍືນຍົງຕິດພັນກັບວຽກງານບໍລິການ ແລະ ທ່ອງທ່ຽວ. ຄຽງຄູ່ກັນນີ້, ທ່ານຍັງໄດ້ເຜີຍແຜ່ເອກະສານສຳຄັນກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເພື່ອໃຫ້ຜູ້ເຂົ້າຮ່ວມທັງໝົດຮັບຮູ້ເຂົ້າໃຈຢ່າງຖືກຕ້ອງ ແລະ ເລິກເຊິ່ງຕໍ່ຄວາມໝາຍຄວາມສຳຄັນ, ເຂົ້າໃຈ ແລະ ກຳແໜ້ນລະບຽບການ, ຂັ້ນຕອນ ແລະ ວິທີການປ່ອນບັດເລືອກຕັ້ງ, ລວມໄປເຖິງການສົ່ງເສີມເອື້ອຍນ້ອງແມ່ຍິງໃຫ້ມີຄວາມກ້າວໜ້າ ແລະ ເປັນການປະກອບສ່ວນໃຫ້ຕົວເລກແມ່ຍິງທີ່ນັ່ງໃນສະພາມີຈຳນວນເພີ່ມຂຶ້ນ. ໂອກາດນີ້ ທ່ານນາງ ເລັກ ແສນຄຳວົງສາ ຫົວໜ້າກົມຈັດຕັ້ງພະນັກງານສູນກາງສະຫະພັນແມ່ຍິງລາວ ໄດ້ເຜີຍແຜ່ກົດລະບຽບ ແລະ ພາລະບົດບາດຂອງສະຫະພັນແມ່ຍິງລາວ ເຊິ່ງລວມມີ 11 ໝວດ ແລະ 54 ມາດຕາ ເພື່ອໃຫ້ອົງການຈັດຕັ້ງສະຫະພັນແມ່ຍິງຂັ້ນຕ່າງໆ ສາມາດນຳໄປເປັນບ່ອນອີງໃນການເຄື່ອນໄຫວວຽກງານ ໃຫ້ມີຄວາມຖືກຕ້ອງສອດຄ່ອງຢ່າງມີຜົນສຳເລັດ. ໃນຕອນບ່າຍວັນທີ 18 ກຸມພາ 2026 ກົມພັດທະນາແມ່ຍິງລາວ ສູນກາງສະຫະພັນແມ່ຍິງລາວ ຈັດກອງປະຊຸມຜ່ານ ແລະ ປຶກສາຫາລືໃສ່ບົດແນະນຳກ່ຽວກັບການຈັດຕັ້ງປະຕິບັດເນື້ອໃນຄຳຂວັນຂໍ້ແຂ່ງຂັນສາມດີຂອງສະຫະພັນແມ່ຍິງລາວ 2026 ຫາ 2030. ນຳພາກອງປະຊຸມໂດຍ ທ່ານປະລິນຍາເອກ ນາງ ນິນປະເສີດ ໄຊຍະພອນສີ ຫົວໜ້າກົມພັດທະນາແມ່ຍິງລາວ, ເຂົ້າຮ່ວມມີຕາງໜ້າຫ້ອງການ, ກົມ, ສູນ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ, ພ້ອມດ້ວຍພະນັກງານກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມຄັ້ງນີ້, ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີຮ່າງເອກະສານແນະນຳການຈັດຕັ້ງປະຕິບັດເນື້ອໃນຄຳຂວັນຂໍ້ແຂ່ງຂັນສາມດີ ພາຍຫຼັງປັບປຸງສຳເລັດ, ຊຶ່ງໃນເອກະສານປະກອບມີ ແຈ້ງການກ່ຽວກັບການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນສາມດີ, ບົດແນະນຳກ່ຽວກັບການຈັດຕັ້ງປະຕິບັດເນື້ອໃນຄຳຂວັນຂໍ້ແຂ່ງຂັນສາມດີຂອງສະຫະພັນແມ່ຍິງລາວ 2026 ຫາ 2030, ຮ່າງບົດສະຫຼຸບລາຍງານການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີ, ແບບຟອມມາດຖານປະເມີນບຸກຄົນຂອງສະຫະພັນແມ່ຍິງສາມດີປະຈຳປີ, ແບບຟອມໝູ່ຄະນະໃຫ້ຄະແນນສະມາຊິກສະຫະພັນແມ່ຍິງ, ແບບຟອມສັງລວມຜົນການຈັດປະເພດສະມາຊິກສະຫະພັນແມ່ຍິງສາມດີທ້າຍສະໄໝ, ແບບຟອມເກັບກຳສະຖິຕິສະມາຊິກແມ່ຍິງກະຊວງອົງການສາມດີ ແລະ ແບບຟອມເກັບກຳສະຖິຕິສະມາຊິກແມ່ຍິງນະຄອນຫຼວງ, ແຂວງສາມດີ. ຫຼັງຈາກນັ້ນ, ຜູ້ເຂົ້າຮ່ວມໄດ້ພ້ອມກັນປຶກສາຫາລື ແລະ ປະກອບຄຳຄິດຄຳເຫັນຕໍ່ຮ່າງເອກະສານດັ່ງກ່າວຢ່າງກົງໄປກົງມາ, ເພື່ອໃຫ້ບັນດາເອກະສານແບບຟອມຕ່າງໆ ແທດເໝາະສອດຄ່ອງກັບສະພາບປັດຈຸບັນ ແລະ ສາມາດນຳໄປໃຊ້ຢ່າງມີປະສິດທິພາບ ແລະ ປະສິດທິຜົນ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ຊົມເຊີຍການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຢ່າງສຸດໃຈ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ຫຼື ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້. ສູນຫັດຖະກຳຕ່ຳແຜ່ນບ້ານໂພນມີ ຫຼື ທີ່ຮູ້ກັນໃນນາມຮ້ານຫັດຖະກຳປ້າຄຳແສນ ຕັ້ງຢູ່ບ້ານໂພນມີ ເມືອງວຽງຄຳ ແຂວງວຽງຈັນ, ເປັນອີກສະຖານທີ່ສືບສານສີໄມ້ລາຍມືທີ່ປານີດ ແລະ ງົດງາມຂອງແມ່ຍິງລາວ, ບໍລິຫານໂດຍທ່ານນາງ ສົມເພດ ໂຄດສີເມືອງ, ເປັນຜູ້ສືບທອດຮຸ່ນທີສອງຈາກຜູ້ເປັນແມ່ຄື ທ່ານນາງ ຄຳແສນ ໂຄດສີເມືອງ ທີ່ເປັນຜູ້ລິເລີ່ມທຸລະກິດດັ່ງກ່າວ ຈາກການເຮັດໃຊ້ເອງໃນຄອບຄົວ ຈົນກາຍເປັນທຸລະກິດທີ່ເຕີບໃຫຍ່ໃນປັດຈຸບັນ. ເລີ່ມທີ່ເຮັດມານີ້ກະແມ່ນ ເລີ່ມຕົ້ນລະແມ່ນປ້າຄຳແສນເນາະ ຜູ້ເປັນແມ່ ເພິ່ນກະເຮັດມາແຕ່ຍັງນ້ອຍພຸ້ນແຫຼະ ເຮັດມາລະກະຕ່ຳຫູກໃຫ້ເອື້ອຍໃຫ້ນ້ອງນຸ່ງເນາະ ຕໍ່ມາລະກະຈຶ່ງມາແຕ່ງງານ ແຕ່ງງານລະກະຕ່ຳຫູກລ້ຽງລູກ ຈົນວ່າລູກໄດ້ຮຽນຈົບ ມະຫາວິທະຍາໄລເນາະ. ຈາກນັ້ນກະຖືອາຊີບຕຳຫຸ່ງຫັ້ນແຫຼະມາເລື້ອຍໆ ແລ້ວຈົນມາຮອດປີ 1996 ເນາະ ແລ້ວກະເລີຍ ຂ້າພະເຈົ້ານີ້ກັບແມ່ກະເລີຍມີແນວຄິດວ່າ ລອງເຮັດຂາຍເບິ່ງຫັ້ນນະ ຮູ້ສຶກວ່າມັນກະມີຄົນສົນໃຈຫຼາຍຫັ້ນນະ ກະເລີຍລອງເຮັດຂາຍເບິ່ງ. ເບື້ອງຕົ້ນເພິ່ນກະມີທຶນ 350,000 ກີບ ມີເຄືອຫຸກເຄືອໜຶ່ງ ຟືມດັງໜຶ່ງ ກີ່ດັງໜຶ່ງເນາະ. ແລ້ວຫຼັງຈາກເຮັດໄປກະຮູ້ສຶກວ່າລູກຄ້າສົນໃຈຫຼາຍ ກະຈຶ່ງມາຄິດວ່າ ມາຍຶດຖືອາຊີບຫັດຖະກຳນີ້ເປັນຫຼັກເນາະ ໂດຍທີ່ເຮົາກໍມີເປົ້າໝາຍຢູ່ສາມຢ່າງ ຄື ອັນທີໜຶ່ງກໍແມ່ນແບບວ່າ ສ້າງຜະລິດຕະພັນຫັດຖະກຳໃຫ້ກາຍເປັນສິນຄ້າ, ອັນທີສອງກໍຄື ສ້າງວຽກເຮັດງານທຳໃຫ້ເອື້ອຍນ້ອງແມ່ຍິງ ຊຶ່ງວ່າງຈາກລະດູການຜະລິດນະ ແລະໃຫ້ເຂົາເຈົ້າມີອາຊີບເສີມ ແລະໃຫ້ມີລາຍຮັບເຂົ້າສູ່ຄອບຄົວ. ອັນທີສີ່ກໍເປັນການສົ່ງເສີມ ແລະອະນຸລັກສີໄມ້ລາຍມືຂອງເອື້ອຍນ້ອງແມ່ຍິງ ແລ້ວກະແບບລັກສະນະໃຫ້ແບບຕິດພັນກັບຮັກສາອາຊີບດັ້ງເດີມເນາະ ແລະພູມປັນຍາທ້ອງຖິ່ນໃຫ້ຕິດພັນກັບວິຖີຊີວິດແບບຊຸມຊົນຫັ້ນນະ. ຜ່ານໄລຍະເວລາມາຫຼາຍປີ, ສູນຫັດຖະກຳຕຳແຜ່ນໄດ້ມີຜະລິດຕະພັນຫຼາກຫຼາຍຂຶ້ນ ເປັນຕົ້ນ ຜ້າສິ້ນມັດໝີ່ໄໝ ແລະ ຝ້າຍ, ແຜ່ນແພຕັດເສື້ອ, ຜ້າພັນຄໍ, ແພໂຊຟາ, ແພປູໂຕະ, ແພຮອງຈານ, ຈອກ, ເຄື່ອງຝາກຂອງຕ້ອນ, ເຄື່ອງຈັກສານ, ກະເປົາປະຍຸກ, ເຄື່ອງປະດັບ ແລະ ຜະລິດຕະພັນອື່ນໆ. ມີລູກຄ້າທັງພາຍໃນ ແລະ ຕ່າງປະເທດເຂົ້າມາຢ້ຽມຊົມ ແລະ ອຸດໜູນເປັນຈຳນວນຫຼວງຫຼາຍ. ຫຼັງຈາກມີຜົນຕອບຮັບເນາະ ຮອດປີ 2004 ພວກເຮົາກໍຄືຂຶ້ນທະບຽນເປັນທາງການເນາະ ກັບຫ້ອງການການຄ້າແຂວງວຽງຈັນເນາະ. ກະຫຼັງຈາກນັ້ນພວກເຮົາກໍໄດ້ຮັບການສະໜັບສະໜູນ ໄດ້ໃຫ້ທິດຊີ້ນຳຈາກອຳນາດການປົກຄອງ ໂດຍສະເພາະກໍແມ່ນທາງເມືອງ ທາງແຂວງເນາະ ແລ້ວກະທາງກະຊວງອຸດສາຫະກຳການຄ້າ ແລ້ວກະມີທາງແມ່ຍິງ ແລ້ວກະມີທາງທ່ອງທ່ຽວເຂົ້າມາສະໜັບສະໜູນເລື່ອງວິຊາການເບາະ ເລື່ອງໃຫ້ຝຶກອົບຮົມຫຼາຍໆດ້ານ ດ້ານການຕະຫຼາດເບາະ ເລື່ອງການຜະລິດຕະພັນເບາະນະ. ຈຸດທີ່ເປັນເອກະລັກກໍຄືພວກເຮົາ ເປົ້າໝາຍຂອງເຮົາກໍຄື ກ່ອນເຮົາຊິເຮັດເນາະ ເຮົາກໍມີເປົ້າໝາຍວ່າເຮົາຈະເອົາລູກຄ້າປະເພດໃດເນາະ ເຮົາກໍຄືຍຶດຖືການຕ່ຳຫູກເນາະ ສິນຄ້າຂອງເຮົາຕ່ຳຫູກກໍຄືເປັນສິ້ນເນາະ ເບື້ອງຕົ້ນນີ້ຈະແມ່ນເຮັດສິ້ນໃຫ້ເອື້ອຍນ້ອງແມ່ຍິງ ເປົ້າໝາຍລູກຄ້າກໍຄືພວກພະນັກງານ, ນັກຮຽນ ແລ້ວກໍມີແມ່ບ້ານ ແລ້ວກໍມີນັກທ່ອງທ່ຽວມາແວະຊື້ເນາະ. ຈາກນັ້ນເຮົາກໍຂະຫຍາຍອອກມາເປັນຜ້າຕັດເສື້ອ ແລ້ວກໍມີພວກຈັກສານເຂົ້າມານຳ ແລ້ວກໍມີຜະລິດຕະພັນຂອງຕ້ອນຂອງຝາກ ແລະ ປັດຈຸບັນນີ້ເຮົາກໍຊ່ວຍສົ່ງເສີມພວກກຸ່ມໂອດອບນຳກັນ ຄືພວກເຮັດກະຕ່າຂອງຂວັນໃຫ້ພວກ ເພື່ອໃຫ້ຜະລິດຕະພັນຜະລິດ ມີແຜ່ນແພ ມີຈັກສານ ແລ້ວກໍມີພວກປຸງແຕ່ງອາຫານໃຫ້ມາໄດ້ຂາຍໄປນຳກັນຫັ້ນນະ ເພາະວ່າເວລາແຂກເພິ່ນຊື້ໄປຕ້ອນແຂກກະຕ່າໜຶ່ງ ມັນຈະຊ່ວຍໄດ້ຫຼາຍກຸ່ມຫັ້ນນະ ກໍເລີຍຊ່ວງນີ້ເຮົາຂະຫຍາຍໄປເລື່ອງໂຕຂອງຕ້ອນຂອງຝາກນີ້ອີກເນາະ. ປັດຈຸບັນ, ສູນຫັດຖະກຳຕຳແຜ່ນບ້ານໂພນມີ ຫຼື ຮ້ານຫັດຖະກຳປ້າຄຳແສນ ແມ່ນໄດ້ຮັບຄວາມນິຍົມຈາກສັງຄົມຫຼາຍພໍສົມຄວນ, ເຊິ່ງສະແດງອອກຈາກການທີ່ໄດ້ຮັບການຍ້ອງຍໍໂລ່ລາງວັນຈາກພາກສ່ວນຕ່າງໆໃນໄລຍະຜ່ານມາ ເຊັ່ນ ຫຼຽນໄຊແຮງງານຊັ້ນສາມ, ຂັນລາງວັນຈາກສະມາຄົມຫັດຖະກຳປີ 2017, ຂັນລາງວັນຜະລິດຕະພັນດີເດັ່ນຈາກລັດຖະມົນຕີກະຊວງອຸດສາຫະກຳການຄ້າປີ 2019, ຂັນລາງວັນຜະລິດຕະພັນດີເດັ່ນຈາກອົງການເຈໂທ, ໃບຍ້ອງຍໍ, ໃບຊົມເຊີຍຂັ້ນເມືອງ, ຂັ້ນແຂວງ, ຂັ້ນກະຊວງ ແລະ ອີກຫຼາກຫຼາຍລາງວັນ. ແຕ່ເຖິງຢ່າງໃດກໍຕາມ, ທາງສູນຫັດຖະກຳກໍຍັງປະສົບບັນຫາຂາດແຄນແຮງງານ, ເນື່ອງຈາກໄດ້ຮັບຜົນກະທົບຈາກສະພາບເສດຖະກິດ, ສະພາບການແຜ່ລະບາດຂອງພະຍາດໂຄວິດ-19, ຂາດແຮງງານທີ່ມີປະສົບການ ແລະ ສີມືປານີດ. ຂໍ້ສະດວກກໍຄື ໜຶ່ງມາ ເຮົາໃຊ້ພູມປັນຍາທ້ອງຖິ່ນເນາະ ອັນທ່າແຮງຂອງເຮົາ, ອັນທີສອງກໍເປັນວັດຖຸໃນທ້ອງຖິ່ນ, ອັນທີສາມກໍຄືເຮົາມີຮ້ານຄ້າຢູ່ໃນກັບທີ່ເນາະ ແລ້ວເຮົາກໍມີສົ່ງອອກທາງຕ່າງແຂວງ ແລ້ວກໍຕ່າງປະເທດກໍມີຫັ້ນນະ ຂໍ້ສະດວກເນາະ. ບັດນີ້ຂໍ້ຫຍຸ້ງຍາກຄືປັດຈຸບັນຫຼັງຈາກໂຄວິດເຂົ້າມາ ມັນໄດ້ເຮັດໃຫ້ມີການປ່ຽນແປງຫຼາຍຢ່າງເນາະ. ເຮົາໃຫ້ຄົນໄປຕ່ຳຫູກຢູ່ບ້ານ ແລ້ວກະເຮົາເອົາວຽກໃຫ້ເຂົາເຈົ້າ ແລ້ວຕໍ່ມາກໍມີການເລື່ອງຜະລິດກະສິກຳໃຫ້ຫຼາຍຂຶ້ນເນາະ. ຫຼັງຈາກຜະລິດກະສິກຳຫຼາຍຂຶ້ນລະ ດຽວນີ້ແຮງງານພັດເປັນກຸ່ມດຽວເນາະ. ບັດນີ້ຫຼັງຈາກເຮົາມີອໍເດີພວກຜ້າໄໝແມ່ນຫຍັງທີ່ເຂົ້າມາຫຼາຍ ບັດນີ້ເຮົາຂາດແຄນແຮງງານ ຂໍ້ຫຍຸ້ງຍາກຂອງພວກເຮົາ ຄືຊ່ວງນີ້ຂາດແຮງງານ ອັນພວກເລື່ອງການກະເສດຫັ້ນ ແລ້ວມັນມີຕ່າງປະເທດມາລົງທຶນຫຼາຍເນາະ ແລ້ວເຂົາເຈົ້າຈະໃຫ້ຂາດແຮງງານຫຼາຍ. ແລ້ວຕໍ່ມາແລ້ວແຮງງານເຮົາກຸ່ມໜຶ່ງກໍໄປເຮັດວຽກຕ່າງປະເທດ ກໍເລີຍຊ່ວງນີ້ເຮົາຂາດແຄນແຮງງານ ແລ້ວກໍຜູ້ສືບທອດ ເພາະວ່າແຕ່ເກົ່າມັນມີແຕ່ລຸ້ນແມ່ລຸ້ນຫຍັງຂຶ້ນໄປເນາະ ທີ່ເຮັດຫັດຖະກຳ ແຕ່ລະຄົນກໍສາມາດສົ່ງລູກຮຽນຈົນຈົບ ແລ້ວບັດນີ້ກໍເລີ່ມເຖົ້າລະ ແຕ່ວ່າຜູ້ທີ່ສືບທອດຍັງບໍ່ມີຫັ້ນນະ. ໃຜກໍຄິດວ່າວຽກຫັດຖະກຳເປັນວຽກທີ່ແບບວ່າບໍ່ມີໜ້າມີຕາຊັ້ນເຖາະໄປເນາະ ແລ້ວຄົນລຸ້ນໃໝ່ບໍ່ຄ່ອຍສົນໃຈປານໃດ ແລ້ວມັນ ເພາະວ່າມັນໄດ້ໃຊ້ຄວາມອົດທົນຫຼາຍນະ ໂຕນີ້ນະ. ເຈົ້າ ກໍມີວາງທິດທາງ ຄື ກະຊິມີແຜນຝຶກອົບຮົມກ່ຽວກັບເລື່ອງຝຶກອົບຮົມເລື່ອງວິຊາການໃຫ້ສະມາຊິກເນາະ ເພາະວ່າກະກຳລັງຂໍຂຽນແຜນເພິ່ນຢູ່ຫັ້ນນະ. ເຈົ້າ ມັນມີຝຶກຕັດຫຍິບ ຝຶກມັດໝີ່ເບາະ ແລ້ວກະຝຶກພວກການແພັກເກດຈິງ ແລ້ວກະເລື່ອງອອນລາຍເນາະ. ອັນສຸດທ້າຍນີ້ເນາະ ກໍຝາກຫາເອື້ອຍນ້ອງແມ່ຍິງ ແລ້ວກໍໄວລຸ້ນທີ່ກຳລັງຊອກວຽກເຮັດຫັ້ນນະ ຖ້າເຮົາມີເວລານະ ໃຊ້ເວລາໃຫ້ມີປະໂຫຍດນະ ກ່ຽວກັບເລື່ອງວຽກຫັດຖະກຳຂອງເຮົາເນາະ ເພາະວ່າຊຸມື້ນີ້ວຽກຫັດຖະກຳມັນກໍເລີ່ມນ້ອຍລົງ ແຕ່ວ່າຕ່າງປະເທດເຂົາເຈົ້າຈະມາສົນໃຈເລື່ອງໃຫ້ໂອກາດ ແລະ ໃຫ້ຄວາມສຳຄັນຂອງວຽກງານຫັດຖະກຳນີ້ຫຼາຍ ແລ້ວກໍມີໂອກາດໄດ້ໄປຖອດຖອນບົດຮຽນອີກ ແລ້ວກໍມີໂອກາດໄດ້ໄປສອນຢູ່ຕ່າງປະເທດໄດ້ອີກ. ຄັນຖ້າເຮົາຍຶດອາຊີບນີ້ເປັນຫຼັກນະ ຢາກໃຫ້ຫັນວ່າເອົາອາຊີບນີ້ເປັນຫຼັກ ບໍ່ຢາກໃຫ້ຫັນວ່າເປັນອາຊີບເສີມ. ຜ່ານມານີ້ເຮົາເອົາແຕ່ວ່າເປັນອາຊີບເສີມ ແລ້ວເວລາວ່າງແລ້ວຈຶ່ງເຮັດ ແລ້ວສະນັ້ນມັນກໍບໍ່ທັນກັບຄວາມຕ້ອງການຂອງລູກຄ້າ. ເຈົ້າ ຄັນຖ້າທ່ານໃດສົນໃຈຢາກຮຽນຮູ້ເລື່ອງກ່ຽວກັບການຕ່ຳຫູກເບາະ ເລື່ອງຫຍິບກະເປົາເບາະ ຫຼືວ່າເລື່ອງຈັກສານນະ ພວກເຮົາກໍສາມາດຝຶກອົບຮົມໃຫ້ໄດ້ເນາະ ເພາະວ່າສູນພວກເຮົາກໍມີຄູພ້ອມ ແລ້ວກໍມີສະຖານທີ່ພ້ອມຝຶກໃຫ້ເນາະ. ຕິດຕໍ່ມາທາງໃດ ພວກວັອດແອັບກະເບີ 55403594 ເນາະ ຫຼືເຟສບຸກກະຫັດຖະກຳປ້າຄຳແສນ ຫຼືວ່າຄຳແສນຜ້າໄໝເນາະ. ສະຖານທີ່ນີ້ກະຕັ້ງຢູ່ບ້ານໂພນໝີ່ ເມືອງວຽງຄຳ ແຂວງວຽງຈັນເນາະ ເສັ້ນທາງກະເສັ້ນທາງໂພນໝີ່ຫາທ່າລາດເນາະ ໂຕນີ້ນະ. ແຮງບັນດານໃຈຈາກແມ່ຄຳແສນ ເປັນຜູ້ຍິງຄົນໜຶ່ງທີ່ບໍ່ມີໂອກາດໄດ້ຮຽນໜັງສືຄືຄົນອື່ນ. ຕົ້ນທຶນຂອງຊີວິດກໍມີພຽງໜຶ່ງສະໝອງ, ສອງມື, ສອງກະສວຍ, ສົ່ງລູກຮຽນຈົນຈົບປະລິນຍາ, ໄດ້ເປັນສິ່ງທີ່ຊຸກດັນໃນການດຳເນີນທຸລະກິດນີ້ໃຫ້ເຕີບໃຫຍ່ຂະຫຍາຍຕົວ, ມີຄຸນນະພາບ, ເປັນທີ່ນິຍົມຈາກລູກຄ້າທັງພາຍໃນ ແລະ ຕ່າງປະເທດ. ທີ່ສຳຄັນແມ່ນເປັນບ່ອນອະນຸລັກຮັກສາສີໄມ້ລາຍມືຂອງເອື້ອຍນ້ອງແມ່ຍິງລາວ ໃຫ້ຄົງຢູ່ສືບທອດຕະຫຼອດໄປ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ຊຶ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ໂອ້ຍ ເລີກວຽກລະ. ອ້າຍນ້ອຍ ໄປດື່ມຕໍ່ບໍ່? ໄປນັ່ງດື່ມຕໍ່ຈັກໜ້ອຍບໍ່? ເອົາໄປໃສອີກ? ບ່ອນເກົ່າຫັ້ນລະ ບ່ອນເກົ່າມື້ວານນີ້ລະ. ມີຜູ້ສາວຫັ້ນບໍ່? ບໍ່ຢາກໄປອີກ? ບໍ່ ພໍດີຍັງບໍ່ຢາກກັບນະ ເພາະວ່າມື້ວານນີ້ໄປກິນເມົາແລ້ວແບບກັບເມືອເຮືອນແລ້ວມີປາກສຽງກັບລູກກັບເມຍໜ້ອຍໜຶ່ງ ກໍເລີຍວ່າໄດ້ລົງໄປຊຸກເພິ່ນລົ້ມ ເພິ່ນກໍເຈັບໜ້ອຍໜຶ່ງແຫຼະ ກໍເລີຍແບບຍັງບໍ່ຢາກກັບ ຮູ້ສຶກຜິດນະ ຍັງບໍ່ຢາກກັບນະ. ໂອ້ ບໍ່ຢາກກັບເຮືອນແລ້ວຢາກໄປດື່ມຕໍ່ເພື່ອໃຫ້ມັນລືມຫັ້ນຫວາ? ໂອ້ ບໍ່ເຮັດໄດ໋ນ້ອງເອີຍ ແນວນັ້ນບໍ່ເຮັດໄດ໋. ອ້າຍຢາກແນະນຳນ້ອງແນວນີ້ ການໃຊ້ຄວາມຮຸນແຮງກັບຄອບຄົວ ກັບລູກກັບເມຍນະ ມັນຜິດກົດໝາຍເດ້ນ້ອງເອີຍ. ອ້າຍແນະນຳນ້ອງນີ້ນະ ແຕ່ນີ້ຕໍ່ໄປບໍ່ຢາກໃຫ້ເຮັດໄດ້ບໍ່ ຈັ່ງຊີ້ນະ. ລະໃຫ້ນ້ອງຫັ້ນກັບເມືອກ່ອນສາ ອ້າຍວ່ານະ ເລື່ອງດື່ມຫັ້ນໃຫ້ຢຸດສາກ່ອນ ບໍ່ຟ້າວ ກັບໄປທຳຄວາມເຂົ້າໃຈ ໄປປັບຄວາມເຂົ້າໃຈ ໄປຂໍໂທດກັບລູກກັບເມຍທີ່ວ່າໄດ້ເຮັດໄປແລ້ວນະ. ກັບໄປແລ້ວໄປເວົ້າກັບລາວ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດໃຫ້ເຈົ້າເປັນອັນນີ້ອີກ ເພື່ອໃຫ້ຄອບຄົວເຮົາມີຄວາມສຸກ ຈະເລີນຮຸ່ງເຮືອງ ໃຫ້ເປັນຄອບຄົວທີ່ອົບອຸ່ນ ຖືວ່ານຳພາຄອບຄົວກັບລູກກັບເມຍນີ້ໄປໃນທາງທີ່ດີ ແຕ່ວ່າບໍ່ໃຫ້ເຮັດຫັ້ນນະ. ໄດ້ບໍ່? ອ້າຍເວົ້ານີ້ໄດ້ບໍ່? ຢຸດກ່ອນ ມື້ນີ້ບໍ່ດື່ມ. ໂດຍ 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 ຂອບໃຈເດີ ແນວຊັ້ນນ້ອງກະເລີກວຽກແລ້ວ ຊິກັບເຮືອນແລ້ວຊັ້ນນະ. ກັບໄປຊະນ້ອງ ກັບໄປຊະ. ໂດຍ ໂດຍ ໂອເຄ ຂອບໃຈຫຼາຍເດີ. ໂອ້ ເອົາ ກັບ ກັບ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້ ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້ ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມ ທີ່ເປັນຮຸ່ນສືບທອດ ທີ່ເປັນກຳລັງແຮງສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.